ຄັບ ສະບາຍດີພີ່ນ້ອງປ້ອງປາຍເບິດສູ່ຄູ່ສູ່ຄົນ ມາເດີ ບັດນີ້ມາພົບພໍ້ກັບຊ່ອງບ່າວກົມໜູແດງຟາມພີ່ນ້ອງ. ນີ້ພາມາກິນເຂົ້າປົ່ນພີ່ນ້ອງ ເຫັນບໍ່ພີ່ນ້ອງ? ເຂົ້າປົ່ນ ມັນເຂົ້າປົ່ນ ຄືໄທເອີ້ນຂະໜົມຈີນພີ່ນ້ອງ ກິນກັບໄຂ່ນົກກະທາພີ່ນ້ອງ ແຊບ. ຢາເຂົ້າປົ່ນພີ່ນ້ອງ ຄວາມເຮັດແລ້ວຂອງໜຶ່ງພີ່ນ້ອງເອີຍ. ບ່າວກົມຊິຕັກໃສ່ໃຫ້ເບິ່ງພີ່ນ້ອງ ໃສ່ໃຫ້ເຫັນເບິ່ງເລີຍ. ກັບແກ້ມພີ່ນ້ອງ. ນ້ຳໝາພີ່ນ້ອງ ນ້ຳໝາແດງໆ. ນີ້ພີ່ນ້ອງ ສະບາຍດີພີ່ນ້ອງປ້ອງປາຍເບິດສູ່ຄູ່ສູ່ຄົນ ມາເດີພີ່ນ້ອງ ພົບພໍ້ກັນກັບຊ່ອງບ່າວກົມໜູແດງຟາມຄືເກົ່າພີ່ນ້ອງ. ມາກິນເຂົ້າປົ່ນມື້ນີ້ ເຂົ້າປົ່ນ ມີມະລະນຳພີ່ນ້ອງ ມະລະແບບຊອຍກໍມີພີ່ນ້ອງ ແບບຊອຍກໍມີ. ຖາດໃຫຍ່ໆ ພີ່ນ້ອງນີ້ ແຊບໆ. ມາ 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 ພີ່ນ້ອງມາ. ໃສ່ໄຂ່ນົກກະທານຳພີ່ນ້ອງ. ໂອ້ຍ ຄັກຫຼາຍ ຄັກຫຼາຍພີ່ນ້ອງ. ມາ ມາ ພີ່ນ້ອງມາ. ຢູ່ຫ້ອງຄືເກົ່າພີ່ນ້ອງ ວັນຢຸດ ບໍ່ໄດ້ເຮັດງານວັນຢຸດ ຫ້ອງເກົ່າ ມາລະ. ຂອງຈັດໃຫຍ່ໆ ພີ່ນ້ອງ. ເອົາຂອງຂ້າວນີ້ ຄຳໜ່ວຍເລີຍ. ເຂົ້າທ່າພີ່ນ້ອງ ເຂົ້າທ່າ. ບໍ່ເຄີຍລອງຈັກເທື່ອພີ່ນ້ອງ. ກ່ອນເດືອດພີ່ນ້ອງ ມີຕີນໄກ່ນຳ. ພີ່ນ້ອງມາ. ຫ້ອງຄືເກົ່າພີ່ນ້ອງ ບໍ່ໄປໃສ ໄປລົດ. ບໍ່ໄດ້ໃສ່ ນະ ແມ່ມາກິນໝົດແດງອັນນີ້ນະ ກິນໝົດຂອງເຮົາ ຫຼາຍໂພດແລ້ວວ່າລະ. ນ້ຳພີ່ນ້ອງ ສົດນ້ຳ. ໄປບໍ່ພີ່ນ້ອງ ໄຂ່ນົກກະທາ ກິນກັບນ້ຳຢາ ນ້ຳຈີນ ເຂົ້າທ່າ. ບ້ານເຮົາຄົນເອີ້ນ ບ້ານບ່າວຄົມເອີ້ນນ້ຳແກງພີ່ນ້ອງ ນ້ຳແກງເຂົ້າປຸ້ນ. ພີ່ນ້ອງລອງເຮັດເບິ່ງເດີພີ່ນ້ອງເດີ ໃສ່ໄຂ່ນົກກະທາ ສຸດຍອດອີ່ຫຼີ. ບ່າວຄົມກັບຄວາມເຄີຍລອງພີ່ນ້ອງ. ໄຂ່ນົກພີ່ນ້ອງ ຕົວນີ້ບໍ່ທັນໄດ້ປອກ ແລ້ວຄົມເອົາອອກມານີ້ກ່ອນ ກິນຕົວປອກກ່ອນພີ່ນ້ອງ. ໃສ່ໃຫ້ມັນງາມພີ່ນ້ອງ ໃສ່ໃຫ້ມັນງາມ. ນີ້ຕົວປອກແລ້ວກໍມີ. ເບິດຫ້າຫົກໜ່ວຍພີ່ນ້ອງ. ມື້ວັນຢຸດພີ່ນ້ອງ ລອງຄືເກົ່າ. ກ້ອນເລືອດພີ່ນ້ອງ ນົວຂະໜາດ ແບບຊອຍກໍມີພີ່ນ້ອງ ມາລະ ໝາກສະໄລບ້ານເຮົາ ໝາກສະໄລໃຫຍ່ພີ່ນ້ອງ. ໃສ່ນອກກະທະ ດັງເລີຍນະ. ແຊບຫຼາຍພີ່ນ້ອງ ແຊບຫຼາຍ. ປາກບໍ່ຕິງເລີຍ ກິນຢ່າງດຽວພີ່ນ້ອງ. ແຊບ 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 ພີ່ນ້ອງ. ແຊບຫຼາຍຈົນບໍ່ປາກເລີຍພີ່ນ້ອງ ກິນຢ່າງດຽວ. FC ທີ່ເຂົ້າມາເບິ່ງໃໝ່ກໍຝາກແດ່ເດີ ຝາກກົດຕິດຕາມແດ່ເດີພີ່ນ້ອງ ກົດຕິດຕາມ ກົດໄລ ກົດແຊ ທີ່ສຳຄັນພີ່ນ້ອງ ຢ່າລືມກົດກະດິ່ງພີ່ນ້ອງ ເພື່ອຈະບໍ່ໄດ້ພາດຄລິບໃໝ່ໆ. ເປັນກຳລັງໃຈໃຫ້ກັບບ່າວຄົມແດ່. ເອົາໄວ້ເລີຍພີ່ນ້ອງ ແຊບຫຼາຍ ແຊບຫຼາຍ. ໂອ້ຍ ແຊບຫຼາຍຈົນສະໝັກພີ່ນ້ອງ. ເອົາກິນໄກ່ນຳຍັງແຊບເນາະ. ໂອ້ ຄລິບບ່າວຄົມກິນບໍ່ເບິດເດີພີ່ນ້ອງ ຄລິບນີ້ເບິດ. ກ້ຽງເລີຍພີ່ນ້ອງ. ຄລິບນີ້ກໍມີສ່ຳນີ້ພີ່ນ້ອງ ຄລິບໜ້າພໍ້ກັນໃໝ່.